ອງຊິມາເວົ້າປະເດັນທາງກະແສດຣາມາທີ່ຫຼາຍທີ່ສຸດໃນຕອນນີ້. ຊິເວົ້າໃນເຄສນີ້ເຄສດຽວ ຈົບ, ຊິບໍ່ເວົ້າຍາວເວົ້າຫຼາຍນະພໍ່ແມ່ພີ່ນ້ອງ. ຟັງຢູ່ນີ້ ຈົບຢູ່ນີ້ ບໍ່ໃຫ້ເວົ້າຕໍ່ອີກຕໍ່ໄປນະ. ເອົາ ດຽວບ່າວທອງຊິມາຊີ້ແຈງ ດຽວລາຍລະອຽດມາຟັງນຳກັນ. ເວົ້າຢູ່ໃນຄລິບນີ້ຄລິບດຽວ ບໍ່ເວົ້າຍາວ ຈົບຢູ່ໃນຄລິບດຽວ ກະບໍ່ໃຫ້ເວົ້າຕໍ່ອີກທຸກຄົນເດີ. ໂອເຄ ຈົບຢູ່ໃນຄລິບນີ້ ເຖິງຊິບໍ່ລະອຽດປານໃດກະຖ້າເບິ່ງຟັງໄປນຳກັນ. ເອົາ ກາບທັກທາຍສະບາຍດີ ກະສະຫວັດດີພໍ່ແມ່ພີ່ນ້ອງໝົດທຸກທ່ານທີ່ຕິດຕາມ ແລະ ກະຮັບຊົມ ບໍ່ວ່າຈະຢູ່ໃກ້ ຫຼື ຢູ່ໄກ ຢູ່ພາຍໃນ ຫຼື ຕ່າງປະເທດ. ບ່າວທອງກະ ເອົາ ກາບທັກທາຍສະບາຍດີຍາມເຊົ້າໆ. ພໍ່ແມ່ພີ່ນ້ອງ ພົບພໍ້ກັນອີກ ກະເປັນຕອນເຊົ້າມື້ນີ້ ຫຼັງຈາກທີ່ລົງມາແຕ່ປ່າກະໄດ້ສອງມື້ລະ ແຕ່ວ່າຄລິບກະຫາກະປ່ອຍໄປ ປ່ອຍໄປມື້ວານນີ້. ພໍດີເຮົາກະກັບເຂົ້າໄປສູ່ໜ້າວຽກໜ້າງານ ເຮັດວຽກເຮັດງານ ແລະ ບ່າວທອງຊິມາຊີ້ແຈງພໍ່ແມ່ພີ່ນ້ອງເລື່ອງກະແສດຣາມາໃນປັດຈຸບັນນີ້ທຸກຄົນ ແລະ ອ້າວ ເປັນສິ່ງທີ່ບໍ່ຄາດຄິດ ບ່າວທອງກະ ແບບວ່າມັນມີບັນຫາທຸກຄົນ. ພໍດີເຮົາໄດ້ໝູມາແລ້ວ ມັນມີກະແສດຣາມາຫຼາຍ ກະແສດຣາມາຫຼາຍ ຄືເຮົາຊິຊີ້ແຈງ ແລ້ວກະແຍກຊິ້ນສ່ວນທຸກປະເດັນທຸກຄົນ. ບ່າວທອງຊິບໍ່ເວົ້າຫຼາຍປານໃດ. ພໍດີມີທາງທີມງານເຂົາ ທາງນາຍພານທອງສາ ຫຼືວ່າຫົວໜ້າດອນເພິ່ນເວົ້າ ທາງທີມງານເຮົາເອົາໝູທຸກຄົນເອີຍ ແຕ່ວ່າເອົາໝູທາງຊຸມເພິ່ນ ແຕ່ວ່າບ່າວທອງນີ້ຊິຊີ້ແຈງແບບນີ້ ມັນມີສອງປະເດັນທຸກຄົນ. ກໍມານີ້ ທີ່ເຂົາເຈົ້າຊິໝັ້ນໃຈວ່າທາງທີມງານເຮົາເອົານີ້ ໝູກະມັນຊິເປັນລັກສະນະນີ້ ພໍ່ແມ່ພີ່ນ້ອງ ຄືມື້ທີ່ນາຍພານທອງສາຍິງໝູແຫຼະ ບ່າວເພັດໄປນຳເຂົາເຈົ້າ ໄປນຳໝູນຳເຂົາເຈົ້າ ແຕ່ວ່າມັນມືດທຸກຄົນ. ແຕ່ຈາກການທີ່ບ່າວທອງຟັງລັກສະນະທ່າທາງ ທາງບ່າວເພັດກະໄປນຳຂອງເຂົາ ກະໂຄມນາຍພານທອງສານະໝົດ ໝົດແຫຼະ ຫຼືວ່າມັນບໍ່ຮຸ່ງນະ ແລ້ວບ່າວເພັດພັດບໍ່ໄດ້ຖືເກີບ ມັນເຮົາດົງ ຫຼືວ່າເຮົາພົງເຄືອປ່າຫຍ້າປ່າສະພັນ ຊຸມຂ້ອຍເອີ້ນນະ ແລະເຂົາເຈົ້າປະ ພາກັນ ທາງຫົວໜ້າດອນກໍພາກັນເມືອ ແລະມື້ອື່ນເຊົ້າເຂົາເຈົ້າຂຶ້ນມານີ້ ຄືເປັນມື້ທີ່ບ່າວເພັດໄດ້ໝູພໍດີເລີຍ ແລະບ່າວເພັດໄດ້ໝູແລ້ວ ບາດນີ້ມັນເໝາະສົມແລ້ວນະທຸກຄົນ ກັບຂໍ້ສົງໄສ ຂໍ້ສົງໄສທາງເຂົານາຍພານທອງສາໄປຫາໝູ ພັດເຫັນຮ່ອງຮອຍທີ່ບ່າວເພັດໄດ້ໝູໃກ້ໆນັ້ນ ໃກ້ໆບໍລິເວນແຖວນັ້ນນະ ແລະບ່າວທອງໝັ້ນໃຈວ່າທີມງານບ່າວທອງນີ້ບໍລິສຸດຮ້ອຍເດີ ແລ້ວກະບ່າວທອງຊິແຍກເປັນສອງສ່ວນ ຄືໜຶ່ງນະ ເຂົາສົງໄສກະແມ່ນຢູ່ທຸກຄົນ ບ່າວທອງກະຊິ ຖ້າວ່າເປັນບ່າວທອງນະ ເປັນຄົນຍິງ ກະຄິດຄືດຽວ ແຕ່ວ່າບ່າວທອງຊິແຍກແບບນີ້ ຄິດຢູ່ ແຕ່ວ່າອາດຈະບໍ່ກ້າເວົ້າ ເພາະວ່າເຮົາບໍ່ມີຫຼັກຖານທຸກຄົນ. ແລ້ວກະຈຸດທີສອງກໍຄື ໝູນະ ມັນເປັນແນວນີ້ນະທຸກຄົນ ມັນໜ້າຄິດ ຖ້າວ່າເປັນບ່າວທອງອະນະ ແຕ່ວ່າເຮົາກະຍັງບໍ່ເຫັນທ່າທາງທີ່ວ່າຄວາມເປັນຈິງ ແຕ່ວ່າໝູມັນກະໜ້າຄິດຢູ່ ແຕ່ວ່າມາເບິ່ງທຽບກັບຕົວຈິງກະ ຖ້າວ່າທາງນາຍພານທອງສາ ຫຼືວ່າຫົວໜ້າດອນເພິ່ນໄດ້ເບິ່ງຄລິບກ່ອນ ກ່ອນແລ້ວຊິເວົ້າ ກະໜ້າຈະບໍ່ເກີດກະແສດຣາມາທຸກຄົນເອີຍ. ກະມັນຊິມີຂໍ້ດີແລ້ວກະຂໍ້ເສຍ ຂໍ້ເສຍກໍຄືເຮົາລົງມາພ້ອມມື້ດຽວກັນກັບມື້ທີ່ເຂົາຂຶ້ນ ເຮົາມາພົບເຂົາເຈົ້າຢູ່ທາງ ແຕ່ວ່າມື້ນັ້ນໄດ້ເອົາຊີ້ນໃຫ້ເຂົາເຈົ້າ ພົບຫົວໜ້າດອນວ່າ ເພິ່ນຖາມໄດ້ໝູບໍ່ ຂ້ອຍຕອບວ່າໝານ ໝານເດີ ໝານ ບ່າວເພັດໝານວ່າ ແຕ່ວ່າຊຸມຂ້ອຍບໍ່ໄດ້ບອກວ່າໄດ້ໝູຢູ່ຫັ້ນ ແລະມັນກໍເລີຍມີຂໍ້ສົງໄສ ແລ້ວກໍມີບັນຫາຕາມມາທຸກຄົນເອີຍ. ປົກກະຕິຂ້ອຍເຫັນພົບເຂົາເຈົ້າ ຂ້ອຍກໍຊິເອົາຊີ້ນເດີ ຂ້ອຍກໍບໍ່ເຄີຍຂີ້ຖີ່ຢູ່ເດີທຸກຄົນ ແຕ່ວ່າທັງທີ່ປີທີ່ແລ້ວເຮົາກໍ ລາວບໍ່ໄດ້ໄປນຳ ເຮົາກໍເອົາຊີ້ນໝູໃຫ້ຢູ່ ແຕ່ວ່າ ແຕ່ວ່າປີນີ້ມັນມາມື້ນັ້ນມັນເຮົາເຄື່ອງເຮົາກໍມັດແດ່ ແລ້ວກໍເຮົາບໍ່ໄດ້ຖາມລາຍລະອຽດເພິ່ນເລີຍວ່າຊິໄປນຳໝູ່ອີ່ຫຍັງບໍ່ ແບບນີ້ນະ ເຮົາກໍເລີຍບໍ່ໄດ້ບອກ. ພໍດີໝູ່ມາກໍມັນເປັນຄົນລະໂຕບາດນີ້ທຸກຄົນ ແຕ່ກໍບໍ່ມີຫຍັງຫຼາຍ ແຕ່ວ່າທາງຫົວໜ້າດອນເພິ່ນຊີ້ແຈງໄປຮຽບຮ້ອຍແລ້ວມື້ເຊົ້ານີ້ວ່າມັນຄົນລະໂຕ ກໍບ່າວທອງກໍດີໃຈນະ ເພາະວ່າດີໃຈທີ່ທາງຫົວໜ້າເພິ່ນອອກມາຊີ້ແຈງ ເຖິງວ່າຊິບໍ່ຫຼາຍປານໃດກໍຖືວ່າໂອເຄ ເພາະວ່າບ່າວທອງນີ້ບໍ່ມັກທີ່ສຸດກໍຄືມີຄົນມາຄອມເມັນ ຫຼືວ່າເວົ້າໃສ່ບ່າວທອງທີມງານຂີ້ລັກທຸກຄົນ. ຈຸດນີ້ກໍເຮົາກໍມີຂໍ້ເສຍຫຼາຍເດ້ ມີຂໍ້ເສຍຫຼາຍ ໜຶ່ງມາກະ FC ກະບໍ່ມີຄວາມໝັ້ນໃຈໃນໂຕເຮົາເດ້ ເພາະເຮົາກະເຖິງຊິຍັງບໍ່ທັນມີຄອບຄົວ ແຕ່ວ່າເຮົາກະມີຄວາມ ທຸກຄົນ ມີຄວາມບໍລິສຸດໃຈ ແບບເຮັດຫຍັງກະແບບໝັ້ນໃຈໃນໂຕເອງກ່ອນນະ. ແລະບາດນີ້ກະທາງຫົວໜ້າເພິ່ນມາຊີ້ແຈງ ກະຂໍຂອບໃຈ ແຕ່ວ່າ ໂອ້ ຂົນໂບແຕະເລີຍທຸກຄົນ. ມື້ວານນີ້ເຮັດວຽກຢູ່ດີ ເຮົາໄປເບິ່ງຄລິບເຈົ້າຂອງ ມີ FC ຄອມເມັນ ທີມງານຂີ້ລັກ ປາດໂທ້ ໃຈຫາຍໝົດເລີຍ ບ່າວທອງ ຂາດຄວາມເຊື່ອໝັ້ນໃນໂຕເອງ ແບບ ປຶ້ງໄປເລີຍນະ ອຶ້ງເລີຍທັນທີ. ບ່າວທອງກະມີບ່າວຕົ້ນແຊັດມາຖາມ ເຮີ້ຍ ເຫັນແລ້ວບໍ່ກະແສດຣາມານັ້ນ ພິເລີເດ້ ບ່າວທອງວ່າ ເຂົາວ່າເຮົາລັກໝູໄດ໋ ພາດຽວລົມກັນໄປລົມກັນມາ ລັກໝູໃສວະ ເຂົາວ່າເຮົາລັກໝູວະ ເອີ ວ່າເອົາໄປເອົາມາແລ້ວ ມາສືບຂ່າວຄວາມເປັນຈິງກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ແລະມີການເຂົ້າໃຈຜິດກັນປະມານນີ້ແຫຼະ. ທາງອັນທີມງານບ່າວທອງສາເພິ່ນກະເຂົ້າໃຈຜິດ ແລ້ວບ່າວທອງກະໄດ້ໂທໄປຖາມຂ່າວແຫຼະ ໃຫ້ແກ້ຂ່າວໃຫ້ ແຕ່ວ່າເຂົາເຈົ້າບໍ່ຈັກແນວແກ້ນະ ແຕ່ມີແຕ່ມື້ອື່ນເຊົ້າຫັ້ນ ມື້ກີ້ນີ້ແຫຼະ ຄື 1 ຊົ່ວໂມງຮອດບໍ່ ທາງຫົວໜ້າດອນເພິ່ນແຈ້ງຂ່າວໄປ. ດຽວບ່າວທອງກໍມາຊີ້ແຈງນຳຫຼັງ ກໍຄືມັນບໍ່ມີມູນຄວາມຈິງທຸກຄົນເດ້. ພໍດີອັນໝູທາງບ່າວເພັດເພິ່ນໄດ້ກໍຄົນລະໂຕກັບທາງທີມງານເພິ່ນໄດ້. ເອົາ ຊິມາແຈ້ງໃຫ້ລາຍລະອຽດປະມານນີ້ເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່າໝູກໍມັນເປັນຄົນລະໂຕແດ່ ແລ້ວກໍເປັນການເຂົ້າໃຈຜິດກັນເລັກໆນ້ອຍໆ ແຕ່ກໍມັນກໍໜ້າສົງໄສຢູ່ນະ ອັນປະມານນີ້ແຫຼະ. ອັນນັ້ນກໍແບບ ຖ້າວ່າເປັນຂ້ອຍກໍໜ້າສົງໄສ ຄືໝູກໍມັນໄດ້ໃກ້ກັນແດ່ ແຕ່ວ່າໝູກໍມັນຄົນລະໂຕ ແຕ່ວ່າຢູ່ໃນປ່າໝູມັນຫຼາຍໂຕ ເພາະສະນັ້ນເຮົາກໍ ກ່ອນຊິເວົ້າເຮົາກໍຕ້ອງຄຳນຶງແດ່ໜ້ອຍໜຶ່ງທຸກຄົນເອີຍ. ກໍບໍ່ມີຫຍັງຫຼາຍ ມີແຕ່ຊິຊີ້ແຈງທາງພໍ່ແມ່ພີ່ນ້ອງ FC ທີ່ນັບຖືຕະຫຼອດມາ ກໍເບິ່ງກ່ອນຄອມເມັນທຸກຄົນເດີ. ບ່າວທອງກໍມີແຕ່ສ່ຳນີ້ລະ ຝາກໆສ່ຳນີ້ລະເນາະ. ກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ເຊື່ອໝັ້ນ ແລ້ວກໍໃຫ້ກຳລັງໃຈຕະຫຼອດມາ. ໃນເລື່ອງການພິຈາລະນານຳຫຼັງ ພໍ່ແມ່ພີ່ນ້ອງຊິເຊື່ອຫຼືບໍ່ເຊື່ອ ກະມີແຕ່ຫົວໜ້າດອນເພິ່ນອອກມາຂໍໂທດຮຽບຮ້ອຍແລ້ວ. ແຕ່ທາງເຮົາກະບໍ່ມີຫຍັງຫຼາຍນະ ມີແຕ່ຊິບອກປະມານນີ້ແຫຼະ. ເອົາ ດຽວເຂົ້າປ່າກ່ອນບັດນີ້ທຸກຄົນ ເຂົ້າປ່າຫາອັນຢາມແຮວກ່ອນນະ. ພັນຕົ້ນແຊັດໂຊນແຕ່ມື້ເຊົ້ານີ້ແຫຼະ ຊິເຮົາຈັກສາມສີ່ຄົນຄືເກົ່າຫັ້ນແຫຼະ ໄປນອນໝ່ອງເກົ່າ ເຄື່ອງຂອງກໍຖິ້ມຢູ່ພຸ້ນ ຊິເອົາມາກະເສັ້ນທາງມັນກະລຳບາກທຸກຄົນ ເຄື່ອງຂອງປະຢູ່ພຸ້ນ ຊິມາເຫິງກະໝູ່ພັດເຮັດແຮວໄວ້ ມາກະເຮັດວຽກເຮັດງານກະບໍ່ໄດ້ຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ ຊ່ວງນີ້ນະ. ແນວໃດກະຂໍຂອບໃຈຫຼາຍ ຄລິບນີ້ກໍໄດ້.